ເປັນພູຫົວໂລ້ນທີ່ວ່າງາມເນາະ ທີ່ວ່າໃນການເພິ່ນສ້າງ ຫຼືວ່າໃນແຕ່ກ່ອນນີ້ໜ້າຈະເປັນແບບວ່າເປັນຄັງງົວເນາະ ທີ່ວ່າເພິ່ນປູກແບບຫຍ້ານີ້ປະມານນີ້ແຫຼະທຸກຄົນ ຫຼືວ່າມັນຕັ້ງບໍ່ມີຫຍ້າແບບນີ້ເລີຍບໍ ບໍ່ມີຕົ້ນໄມ້ເລີຍເນາະ ມີແຕ່ຫຍ້າທີ່ວ່າຂຶ້ນເລີຍ. ຈຸດນີ້ກໍຈະມີ ອັນນີ້ກໍຄືກາງໝູ່ບ້ານເນາະທຸກຄົນເນາະ ຈະວ່າເປັນໝູ່ບ້ານພູຫົວຊ້າງເນາະ ທີ່ວ່າເພິ່ນຕັ້ງຢູ່ແຖບບໍລິເວນແຖວນີ້ເນາະ ຈະເປັນໝູ່ບ້ານພູຫົວຊ້າງ ເມືອງອະນຸວົງເນາະ ແຂວງໄຊສົມບູນທຸກຄົນເດີ. ທົ່ງຫຍ້າເນາະ ຈະວ່າງາມຂຽວດີ. ຈະເປັນທົ່ງຫຍ້າທີ່ວ່າງາມທຸກຄົນເອີຍເນາະ ປ່າສັນພູ ປານວ່າທົ່ງຫຍ້າສະຫວັນນາເນາະ ເປັນພູເຂົາຈະວ່າລຽງລາຍກ່າຍກອງເນາະ ຈະວ່າຊ້ອນກັນທັບກັນທຸກຄົນ ຈະເປັນວ່າແຖວນີ້ ບໍລິເວນແຖວນີ້ກໍເປັນທົ່ງຫຍ້າທີ່ວ່າເພິ່ນເຮັດຄັງງົວເນາະ ແຕ່ວ່າບໍລິເວນແຖບບ້ານພູຫົວຊ້າງທຸກຄົນ. ທາງດ້ານໜ້າເນາະ ຈະວ່າເສັ້ນທາງໂຕນີ້ກໍຈະໄປທາງໃນເມືອງທຸກຄົນເອີຍ. ປ່າໄຊສົມບູນເນາະທຸກຄົນເນາະ ຈະວ່າເປັນບ້ານ ຫຼືວ່າເປັນເມືອງທີ່ວ່າງາມເນາະ ທີ່ວ່າອ້ອມຮອບດ້ວຍພູຜາ ຫຼືວ່າເປັນພູແບບນີ້ ສັນພູເນາະ. ກໍຈະພາທຸກຄົນເນາະ ຈະໄປຊົມບັນຍາກາດວ່າພູຫົວໂລ້ນຈະເປັນແນວໃດເນາະ ຍາມເດືອນ 3 ເດືອນ 4 ເນາະ ຈະວ່າເປັນທົ່ງນາທີ່ວ່າຍັງຂຽວງາມຢູ່ບໍ່ ກໍມີຝົນເນາະ ທີ່ວ່າຕົກລົງມາບາງຊ່ວງ ກໍເຮັດໃຫ້ທີ່ວ່າຫຍ້າກຳລັງຂຶ້ນງາມທຸກຄົນເນາະ. ຖ້າເປັນລະດູຝົນນີ້ສ່ວນຫຼາຍຈະມີຄົນມາທ່ຽວຫຼາຍ ແລ້ວກໍມີຄົນມາທ່ຽວມາຫຼິ້ນເນາະ ຫຼືວ່າມາເຊລຟີ ຫຼືວ່າມາຖ່າຍຮູບເນາະ. ອັນນີ້ກໍຈະເປັນບັນຍາກາດຮອບໆເນາະ ທີ່ວ່າແຂວງໄຊສົມບູນທຸກຄົນເອີຍ. ອັນນີ້ກໍຄືເສັ້ນທາງເນາະ ທີ່ວ່າບ່າວແພງຈະພາທຸກຄົນຊົມ ທີ່ວ່າພູຫົວໂລ້ນເນາະ ໃນເມືອງອະນຸວົງ ບ້ານພູຫົວຊ້າງທຸກຄົນເອີຍ. ອັນນີ້ກໍຈະເປັນເສັ້ນທາງເນາະ ໂອ້ ເພິ່ນເຮັດກະເສັ້ນທາງທີ່ວ່າງາມເລີຍທຸກຄົນນະ. ຈະໄດ້ເຫັນໄກໆເນາະ ຈະວ່າເປັນພູຫົວໂລ້ນເນາະທຸກຄົນເນາະ ຢູ່ທາງເບື້ອງຊ້າຍມືເນາະ ຈະເດີນທາງອີກໜ້ອຍດຽວກໍຈະເຖິງທາງເຂົ້າແລ້ວທຸກຄົນ. ທາງຂຶ້ນເນາະ ປະມານ ທາງຂຶ້ນພູຫົວໂລ້ນນະທຸກຄົນ ປະມານ 300 ແມັດນະ ທີ່ວ່າເດີນທາງໄປ. ດຽວຈະພາທຸກຄົນເນາະ ຈະວ່າຍ່າງໄປຊົມເນາະ ດຽວວ່າພູຫົວໂລ້ນ ຫຍ້າກຳລັງຂຶ້ນເນາະ ແຕ່ວ່າກຳລັງຂຽວງາມເນາະ ແຕ່ວ່າຝົນກະຕົກຢູ່ທຸກຄົນເອີຍ. ເຮັດໃຫ້ຫຍ້າເລີ່ມງາມ ເລີ່ມປົ່ງງາມຂຶ້ນແລ້ວ ເພາະວ່າຫຼາຍຄົນກໍມັກເດີນທາງເຂົ້າມາເນາະ ທີ່ວ່າມາຊົມ ທີ່ວ່າຍາມລະດູຝົນທຸກຄົນ ແຕ່ວ່າມັນງາມ ເພາະເຫັນໝອກເນາະ ເຫັນຫຍັງ ຍາມຝົນກັບຍາມລະດູໜາວ. ໃກ້ຈະຮອດແລ້ວທຸກຄົນເນາະ ຈະເດີນທາງໄປອີກປະມານ 200 ຫຼື 300 ແມັດ ຈະຂຶ້ນສັນພູເນາະ. ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ເຈົ້າ ບັນຍາກາດກະຕອນບ່າຍເນາະທຸກຄົນເນາະ ບັນຍາກາດຕອນສວຍແບບນີ້ ຈະມີລົມ ຫຼືວ່າແດດຮ້ອນໆເນາະ ກະຈະມີຫໍພັກເດ້ ໃຫ້ຄົນທີ່ວ່າມາຫຼິ້ນມາທ່ຽວເນາະ ຈະມາພັກອາໄສ. ປ້າ ເປັນພູທີ່ວ່າງາມເນາະ ເປັນພູທີ່ວ່າຂຽວງາມດີທຸກຄົນ. ໄປທຸກຄົນ ໄປຊົມບັນຍາກາດທີ່ວ່າເນີນພູນຳກັນ. ຮອດທາງຂຶ້ນແລ້ວທຸກຄົນເນາະ ກະເສຍຄ່າບໍລິການທີ່ວ່າ 10,000 ກີບ ກະຈະມີຮ້ານແບບນີ້ ເພິ່ນຂາຍເຄື່ອງຢູ່ແຄມທາງຂຶ້ນພູຫົວໂລ້ນນະ. ປ້າ ຈະແນມເຫັນເນາະ ເປັນພູ ແລ້ວກະຂຽວໆງາມໆເລີຍທຸກຄົນ. ບໍລິເວນທາງຂຶ້ນເນາະທຸກຄົນເນາະ ເພິ່ນຈະມີໜອງປາ ຫຼືວ່າເປັນໜອງແບບນີ້ ລ້ຽງປູລ້ຽງປາເນາະ. ອັນນີ້ຈະເປັນທາງຂຶ້ນທຸກຄົນເອີຍ. ປ້າ ທາງຂຶ້ນເພິ່ນກະເຮັດງາມເນາະ ປູຊີມັງໄປເລີຍ ຫຼືວ່າປູຄອນກຣີດເນາະ. ດຽວຈະໄປຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ດ້ານນີ້ທຸກຄົນເອີຍ ຈະເປັນພູແບບນີ້ເລີຍ ເປັນພູລຽງລາຍກັນເນາະ ເປັນພູສູງໆເລີຍ. ໂອ້ ທຸກຄົນເນາະ ມາຮອດຈຸດນີ້ກະຖືວ່າອາກາດປະແດດເນາະ ຈະວ່າຮ້ອນຫຼາຍເນາະ. ໂອ້ຍ ເຫັນທຳມະຊາດຖືວ່າງາມທຸກຄົນເອີຍ. ປັນພູເຂົາຂຽວເນາະ. ດຽວຈະຍ່າງຂຶ້ນໄປຕໍ່ເນາະທຸກຄົນເນາະ. ປ້າ ຈະມີລົມພັດມາເນາະ ວ່າເຢັນດີແຮງຂະໜາດທຸກຄົນເອີຍ ຖືວ່າເຢັນສົດຊື່ນເນາະ ຖືວ່າຢູ່ຈອມພູສູງໆແບບນີ້ ເປັນທົ່ງນາ. ຈະແນມເຫັນເນາະ ທິວທັດທຳມະຊາດເນາະທຸກຄົນເນາະ ຈະວ່າເປັນບ້ານເຮືອນ ກະເຫັນໝົດເນາະ ວິວທິວທັດ ຖືວ່າ 360 ອົງສາເລີຍ. ປ້າ ທຳມະຊາດຖືວ່າງາມເນາະ ເປັນພູທີ່ວ່າງາມທຸກຄົນເອີຍ. ຖ້າມາຊ່ວງລະດູຝົນ ຄືວ່າມັນຈະຂຽວກວ່ານີ້ອີກ. ຈະເຫັນເນາະ ວິວຈະວ່າ 360 ອົງສາເລີຍທຸກຄົນເອີຍ ແລ້ວຈະເປັນພູເປັນຜາເນາະ. ປ້າ ຈະມີລົມທີ່ວ່າພັດມາແຮງຂະໜາດ ຈະເຫັນເນາະ ເປັນເຮືອນ ຫຼືວ່າເປັນຫໍພັກຫ້ອງການທຸກຄົນ ວ່າແຖວຕົວເມືອງອະນຸວົງເນາະ ວ່າບ້ານພູຫົວຊ້າງ. ເດີນທາງຂຶ້ນມາ ໂອ້ ທຸກຄົນເນາະ ຈະມີລົດຕູ້ໂດຍສານເນາະ ທີ່ວ່າເພິ່ນກະມີເສັ້ນທາງທີ່ວ່າຂຶ້ນໄປຮອດຈຸດໝາຍແລ້ວກະມີເຫັນຫຼາຍຄົນເນາະ ຈະເດີນທາງເຂົ້າມາທ່ອງທ່ຽວເນາະ ໂດຍລົດຕູ້ ຫຼືວ່າລົດສ່ວນຕົວທຸກຄົນເອີຍ. ໂອ້ ສົມຊື່ວ່າພູຫົວໂລ້ນເນາະທຸກຄົນເນາະ ແຕ່ວ່າເປັນ ບໍ່ມີປ່າ ມີແຕ່ເປັນຫຍ້າຂຽວໆງາມໆເລີຍ. ອັນນີ້ກໍຈະມີເປັນຫ້ອງພັກເນາະ ໃຫ້ທຸກຄົນທີ່ວ່າມາພັກອາໄສ. ຢູ່ເທິງເນາະທຸກຄົນເນາະ ຈະມີບໍລິການທີ່ວ່າເພິ່ນຂາຍເຄື່ອງດື່ມຫຼາຍຢ່າງເລີຍ. ສ່ວນຫຼາຍນະ ເພິ່ນກໍຈະເປັນທີ່ວ່າເຈົ້າຂອງເປັນຊົນເຜົ່າມົ້ງເນາະ ສ່ວນຫຼາຍທຸກຄົນ ແຕ່ວ່າເປັນເຈົ້າຂອງເນາະ ຫຼືວ່າເພິ່ນປະມູນສ້າງພູຫົວໂລ້ນ. ລົດໂດຍສານເພິ່ນກໍຈະມາຮັບເອົາຜູ້ໂດຍສານ ຫຼືວ່າມາສົ່ງທຸກຄົນ ກໍຈະກັບແລ້ວນີ້ນະ. ເປົ້າ ງາມທຸກຄົນເອີຍ ຂຽວງາມດີເນາະ ເປັນທົ່ງຫຍ້າທີ່ວ່າງາມ ປ່າທົ່ງນາສະຫວັນນາເນາະທຸກຄົນເນາະ ຫຼືວ່ານິວຊີແລນ ໄຊສົມບູນເນາະ ຖືວ່າງາມເລີຍ. ຕົວນັ້ນເນາະ ຈະມີເສັ້ນທາງທີ່ວ່າເດີນທາງ ຫຼືຂີ່ລົດສ່ວນຕົວເນາະທຸກຄົນ ຫຼືວ່າເປັນລົດຈັກເນາະ ທີ່ວ່າເພິ່ນຂີ່ໄປທາງພຸ້ນ. ກໍຈະເຫັນເນາະ ຫຼາຍຄົນທີ່ວ່າເດີນທາງເຂົ້າມາໃນຊ່ວງໄລຍະທີ່ວ່າເດືອນ 3 ເດືອນ 4 ນີ້ເນາະ. ຖ້າເປັນຊ່ວງທີ່ວ່າມັນຂຽວງາມກວ່ານີ້ ແຮ່ງວ່າທຸກຄົນເນາະ ແຕ່ວ່າມີນັກທ່ອງທ່ຽວຫຼາຍໆຢູ່ແລ້ວນີ້. ເປັນພູຫົວໂລ້ນທີ່ວ່າງາມເນາະ ທີ່ວ່າໃນການເພິ່ນສ້າງ ຫຼືວ່າໃນແຕ່ກ່ອນນີ້ໜ້າຈະເປັນແບບວ່າເປັນຄັງງົວເນາະ ທີ່ວ່າເພິ່ນປູກແບບຫຍ້ານີ້ປະມານນີ້ແຫຼະທຸກຄົນ ຫຼືວ່າມັນຕັ້ງບໍ່ມີຫຍ້າແບບນີ້ເລີຍບໍ ບໍ່ມີຕົ້ນໄມ້ເລີຍເນາະ ມີແຕ່ຫຍ້າທີ່ວ່າຂຶ້ນເລີຍ. ຈຸດນີ້ກໍຈະມີທີ່ວ່າເພິ່ນຂີ່ຊິງຊ້າສະຫວັນນະ ໃຫ້ວ່າທຸກຄົນເນາະ ຈະມາທ່ຽວ ກໍມາສຳຜັດ ມາຂີ່ຊິງຊ້າສະຫວັນ. ຈະແນມເຫັນເນາະ ຈະວ່າ ຈະແນມເຫັນເນາະ ວິວ ຈະວ່າ 360 ອົງສາເລີຍທຸກຄົນ ແຕ່ວ່າມາຈຸດທີ່ວ່າສູງໆແບບນີ້. ດ້ານນີ້ຈະເປັນຜາເນາະ ເປັນພູທາງດ້ານໜ້າເນາະ ຈາກຕົວເມືອງ ຈະເປັນຜາທີ່ວ່າສູງໆ. ເພິ່ນຈະມີທີ່ພັກເນາະ ຫ້ອງພັກແຕ່ລະ ເພິ່ນພັກທີ່ວ່າ ໂອ້ ເພິ່ນເຮັດກໍເປັນສີຂຽວເນາະ ກົມກືນກັບທຳມະຊາດ ຈະເປັນບ້ານພັກທີ່ວ່າໂຮມສະເຕເລີຍ. ໃນຊ່ວງນີ້ກໍຈະວ່າຮ້ອນໜ້ອຍໜຶ່ງເນາະ ແຕ່ວ່າໃນໄຊສົມບູນທຸກຄົນ. ຈະເຫັນວິວເນາະ ທີ່ວ່າງາມ ຈະເຫັນ ບ້ານເມືອງ ທົ່ວຕົວເມືອງອະນຸວົງເນາະ ໄດ້ສົມບູນເລີຍທຸກຄົນ. ປາໂທ້ ເຫັນຕົວເມືອງທີ່ວ່າງາມໆ. ຈະເຫັນທ້ອງຟ້າເນາະ ທີ່ວ່າໃສງາມດີທຸກຄົນເອີຍ. ອາກາດແຈ່ມໃສເນາະ ໃນບັນຍາກາດແບບນີ້ ກໍຖືວ່າຮ້ອນຫຼາຍທຸກຄົນ. ທາງດ້ານໜ້າເນາະທຸກຄົນເນາະ ເພິ່ນກໍຈະມີເປັນຕູບເປັນຕູບເນາະ ຈະວ່າໃຫ້ທຸກຄົນໄດ້ມາທ່ຽວ ແລ້ວກໍມາພັກຜ່ອນ ມາເຊົາຮົ່ມເນາະ. ເພິ່ນກໍຈະເຮັດຕູບຫຼາຍໆອັນເນາະ ຈະວ່າໃນລຽນກັນເລີຍ. ກໍຈະເປັນພູທີ່ວ່າສູງແລ້ວກໍຕ່ຳ ສູງແລ້ວກໍຕ່ຳທຸກຄົນເອີຍ ວ່າລຽນກັນໄປເລີຍເນາະ ລຽງລາຍກັນວ່າເປັນພູທີ່ວ່າມີຕົ້ນຫຍ້າແບບນີ້ທີ່ວ່າຂຶ້ນເນາະທຸກຄົນເນາະ. ໃນຊ່ວງນີ້ເນາະທຸກຄົນເນາະ ຈະມີວ່າເມກທີ່ວ່າມືດເນາະ ຄຶ້ມຟ້າຄຶ້ມຝົນເນາະ ຈະວ່າຝົນກຳລັງຊິຕົກມາອີກແລ້ວນີ້ ເຮັດໃຫ້ເນາະ ຈະວ່າຫຍ້ານີ້ຈະຂຽວງາມຂຶ້ນອີກເນາະ ຄືວ່າເປັນຝົນຕົກຕະຫຼອດແບບນີ້ນະ. ຈຸດນີ້ເນາະ ຈະເປັນຈຸດທີ່ວ່າຊົມວິວຫຼັກເລີຍທຸກຄົນ ມາເນາະ ຈະເຫັນແຕ່ວ່າເປັນພູຈະລຽນກັນເລີຍ ຈະເຫັນສັນພູເປັນໂນນໆເລີຍ. ແຕ່ຟ້າຄືວ່າມືດໆມາເນາະ ຝົນຈະຕົກແລ້ວນີ້. ສ່ວນຫຼາຍກໍຈະເປັນຄົນທີ່ວ່າມາທ່ຽວເນາະ ແຕ່ວ່າໃນຊ່ວງນີ້ກໍອາດຈະເປັນທີ່ວ່າໃນຕົວເມືອງແຖວນີ້ ແຕ່ວ່າຄົນກໍອາດຈະມາຫຼາຍຢູ່. ຖ້າເປັນຍາມຝົນຈະມີນັກທ່ອງທ່ຽວທີ່ວ່າຕ່າງແຂວງ ຫຼື ຕ່າງປະເທດເນາະ ທີ່ວ່າມາທ່ຽວໃຫ້ທຸກຄົນ. ໂອ້ ຈະເຫັນຜູ້ສາວທຸກຄົນ ທີ່ຜູ້ສາວທີ່ວ່າມາທ່ຽວ. ໂອ້ ຜູ້ສາວຈະລົມໂທລະສັບນຳຜູ້ບ່າວບໍ່ນີ້? ສະບາຍດີຜູ້ສາວ. ເອີ ສະບາຍດີ. ອໍ ເຈົ້າຢູ່ບ້ານນີ້ບໍ່ ຫຼືວ່າຢູ່ ບໍ່ ບ້ານອື່ນມາທ່ຽວ? ຂ້ອຍຢູ່ໄກມາ. ຢູ່ໄກ ຢູ່ບ້ານຫຍັງມາທ່ຽວນີ້? ບ້ານສັນພູໄຊ. ບ້ານສັນພູໄຊ ກະເປັນກັບຂຶ້ນກັບເມືອງໄຊສົມບູນນີ້ບໍ່ ຈະມາ? ໂອ້ ເປັນຄົນມົ້ງແມ່ນບໍ່? ເປັນຄົນຊົນເຜົ່າມົ້ງ. ແມ່ນ. ໂອ້ ທຸກຄົນເນາະ ຈະມາເຈີຜູ້ສາວຊົນເຜົ່າມົ້ງທີ່ວ່າງາມເນາະ ທີ່ເພິ່ນກໍມາທ່ຽວຢູ່ບ້ານສັນພູໄຊແມ່ນບໍ່? ເອີ. ອໍ ເອົາຜູ້ບ່າວມານຳບໍ່ມື້ນີ້ມາທ່ຽວ? ບໍ່ ບໍ່ມີ. ບໍ່ມີຜູ້ບ່າວເລີຍ? ເອີ. ຫຼືວ່າ ໂອ້ ເອົາ ສອງຄົນນີ້ລະ. ເອົາຜູ້ບ່າວມາທ່ຽວນຳແຫຼະ ມາທ່ຽວມາຫຼິ້ນເນາະ. ບໍ່ມີເດ້. ຢາກມີກໍບໍ່ມີ. ມາທ່ຽວຕະຫຼອດບໍ່ ພູຫົວຊ້າງ ພູຫົວໂລ້ນນີ້? ມາຄັ້ງແລກ. ມາຄັ້ງແລກ? ໂອ້ ທຸກຄົນເນາະ ຜູ້ສາວຢູ່ໄຊສົມບູນມາຄັ້ງແລກ. ມ່ວນບໍ່ ມາທ່ຽວຄັ້ງແລກນີ້? ວ້າ ທຸກຄົນ ຈະມີ ຈະວ່າ ສ່ວນຫຼາຍຈະເປັນ ຈະວ່າເຜົ່າມົ້ງຢູ່ແຖວບໍລິເວນແຖວນີ້ ຈະວ່າມາທ່ຽວເນາະ ເປັນຜູ້ບ່າວຜູ້ສາວ ຈະວ່າເດີນທາງເຂົ້າມາ ສ່ວນຫຼາຍຈະມາທ່ຽວເນາະ ໃນຍາມນີ້. ຂໍອະນຸຍາດແດ່ ເຈົ້າຊື່ຫຍັງນີ້ນະ ອັນຜູ້ຊື່ສີແດງນີ້? ນະ ມານີເຮີ. ມານີເຮີ. ອໍ ອາຍຸຈັກປີລະ? 11 ປີ. 11 ປີ. ໂອ້ ທຸກຄົນ ຜູ້ສາວມົ້ງທີ່ວ່າ 11 ປີນີ້ ຜູ້ງາມເນາະ. ອັນຜູ້ນີ້ເດ ເຈົ້າຊື່ຫຍັງ? ຊື່ເຢີ. ຊື່ເຢີ. ອາຍຸຈັກປີລະ? 14. 14 ປີ. ໂອ້ ທຸກຄົນ 14 ກັບ 11 ປີເນາະ. ວ້າ ມີແຕ່ຜູ້ງາມໆ ຊົນເຜົ່າມົ້ງເນາະ ຜູ້ງາມເນາະ ຊົນເຜົ່າມົ້ງສ່ວນຫຼາຍເນາະ. ບໍ່ຮູ້ກະ. ໂອ້ ມີແຕ່ຜູ້ງາມເລີຍ ມາຖ້າຜູ້ບ່າວໄດ້ນີ້ເນາະ. ສົງໄສມາຖ້າຜູ້ບ່າວມາ ແຕ່ຜູ້ບ່າວກະຂີ່ລົດລົງໄປແລ້ວເນາະ. ບໍ່ແມ່ນ. ບໍ່ແມ່ນຜູ້ບ່າວເຈົ້າບໍ? ບໍ່ແມ່ນ ມາສອງຄົນນີ້ແຫຼະ ບໍ່ມີໃຜປານນັ້ນ. ງາມເນາະ ແຕ່ວ່າຜູ້ຫົວໂລ້ນເນາະ. ບໍ່ຢາກມີແຟນບໍ? ບໍ່ມີ. ໂອ້ ຢາກມີກໍບໍ່ມີອີກ ຕັ້ງບໍ່ຢາກຈີບບໍ ຫຼືວ່າຈັ່ງບໍ່ຢາກລົມບໍ ແມ່ນບໍ? ໂອ້ ພໍດີເລີຍທຸກຄົນເດ້ ບ່າວແພກໍຍ່າງມາເມື່ອຍໆເນາະ ຈະເຫັນຜູ້ສາວ ໄຊສົມບູນ ຊາວມົ້ງ ທີ່ວ່າມາທ່ຽວພູຫົວໂລ້ນເນາະ ກໍພໍດີທີ່ວ່າມາເຊົ່າຮົ່ມນຳຜູ້ສາວ. ຜູ້ສາວຍັງໂສດເນາະ ຍັງໂສດທັງສອງຄົນແມ່ນບໍ່? ເອີ. ໂອ້ ຍັງໂສດເລີຍ. ຜູ້ງາມທຳມະດາຕ້ອງມີແຟນແຫຼະເນາະ ແຕ່ນັ້ນຍັງໂສດ. ທັງໂສດທັງສົກເລີຍ. ໂອ້ ທັງໂສດທັງສົກແມ່ນບໍ່? ຕົວະແລ້ວເນາະ. ຂ້ອຍບອກເຂົາແລ້ວ. ເອົາໝໍອອກແລ້ວເນາະ. ຄົນນີ້ຍັງເຂົ້າຢູ່. ຂີ່ລົດຈັກມາບໍ່? ບໍ່ຂີ່ມາ. ຮະ? ບໍ່ຂີ່ມາ. ບໍ່ໄດ້ຂີ່ມາ. ຍ່າງມາ. ເອີ ເອົາລົດເມັດລຸ່ມເລີຍຍ່າງມາ. ເອີ. ໂອ້ ທຸກຄົນ ຖືວ່າໄກເດ້ເນາະ ທີ່ວ່າບ່າວແພງຍ່າງມາກໍ ໂອ້ ເມື່ອຍຂະໜາດເລີຍ. ແມ່ນ. ອໍ ເຈົ້າຢູ່ທົ່ງຄູນແມ່ນບໍ່? ມີເອື້ອຍຢູ່ທົ່ງຄູນນະ ມາຢູ່ນຳເອື້ອຍຫັ້ນ. ມາເຮັດວຽກແມ່ນບໍ່? ມາຫຼິ້ນຢູ່ນີ້ ເຫັນສວຍກໍສວຍ ງາມກໍງາມ. ງາມເນາະ ພູຫົວໂລ້ນເນາະທຸກຄົນ. ປ້າ ເຫັນບັນຍາກາດທີ່ວ່າງາມໆເລີຍ. ເຈີຜູ້ສາວມົ້ງເນາະ ທີ່ວ່າເພິ່ນກໍມາທ່ຽວນຳສອງສາວ ເພິ່ນຢູ່ໄຊສົມບູນ. ອ້າວ ທຸກຄົນເນາະ ຈະຜູ້ສາວ ຈະວ່າຊົນເຜົ່າມົ້ງ ຜູ້ສາວໄຊສົມບູນຈະພາ ຈະວ່າໄປຊົມບັນຍາກາດເນາະ ພູຫົວໂລ້ນທຸກຄົນ. ງາມເນາະ ທາງນີ້ກໍເນາະ ປ່າ ເປັນປ່າຂຽວໆເລີຍ ຫຍ້າຂຽວເລີຍ. ໃຜມາທີ່ສອຍ. ໂອ້ ໄປຈຸດນັ້ນຈັ່ງງາມແມ່ນບໍ່? ເອີ. ໂອ້ ສູງແທ້ ໄກເນາະທາງນັ້ນເນາະ. ໄກ. ວ້າ ທຸກຄົນ ຜູ້ສາວເຢີເນາະ ຈະພາຊົມບັນຍາກາດພູຫົວໂລ້ນ. ຂຶ້ນ ປ້າ ງາມຂະໜາດທຸກຄົນເອີຍ. ຮະ? ເຈົ້າຊິໄປໃສ? ພູໂລ້ນ. ໄປທຸກຄົນເອີຍ. ໂອ້ ໄປນຳຜູ້ສາວ. ໂອ້ ເກັ່ງເນາະ ຊິເຈົ້າເນາະ ມາທ່ຽວນີ້ເນາະ ຂຶ້ນ ໂອ້ ແຕ່ວ່າຂ້ອຍມານີ້ກໍຄືວ່າເມື່ອຍເລີຍ. ຮ້ອນແທ້. ຮ້ອນເນາະ. ໂອ້ ຄັ້ງແລກເນາະທຸກຄົນ ຜູ້ສາວມົ້ງກໍມາທ່ຽວເອົາພູຫົວໂລ້ນນີ້ຄັ້ງແລກເລີຍ. ຈະມີລົມພັດມາແຮງຂະໜາດເນາະ. ອາດຈະຂຶ້ນ ຜູ້ສາວຈະພາຂຶ້ນ ທຸກຄົນເນາະ ຈະພາໄປເບິ່ງບັນຍາກາດ ແຕ່ວ່າຂຶ້ນໄປທາງນີ້ເລີຍແມ່ນບໍ່? ສູງໆຫັ້ນເນາະ. ໄປ ທຸກຄົນ ສາວເຢີເນາະ ກັບສາວຫຍັງລືມລະ ຊື່ຫຍັງເດ ຜູ້ສີແດງ ທຸກຄົນເນາະ. ສາວມານີກັບສາວເຢີເນາະ. ປ້າ ຄືວ່າຂຶ້ນເກັ່ງແທ້ເນາະ. ເອົ້າ ມາຈຸດນີ້ກໍຖືວ່າເມື່ອຍສົມຄວນທຸກຄົນ. ປ້າ ເບິ່ງເສັ້ນທາງເນາະ ຖືວ່າຍ່າງຂຶ້ນມາ. ຖ້າອ້າຍເດີ. ໂອ້ ຂຶ້ນເກັ່ງເນາະ ຂຶ້ນໄວແທ້. ທີ່ວ່ານີ້ກໍຈຸດສູງໆເລີຍ ເພິ່ນພາມາເນາະ. ປ້າ ເຫັນວິວງາມ. ປ້າ ຈຸດນີ້ກໍຈະເຫັນວ່າຮູ້ສຶກວ່າຮ້ອນຫຼາຍ. ກໍຈະເຫັນເສັ້ນທາງນະ ຈະວ່າເຂົາເຈົ້າໄປທ່ຽວນີ້ທຸກຄົນ. ໃຜຍັງບໍ່ທັນມາພູຫົວໂລ້ນນີ້ກໍຕ້ອງມາເດີ ສວຍ ສວຍງາມເນາະ. ປ້າ ຂຽວງາມດີ ນີ້ສວຍທີ່ສຸດ. ສວຍງາມເນາະ. ງາມເນາະ. ຂອບໃຈເດີສາວເຢີເນາະ ກັບສາວມົວ ທີ່ວ່າມາທ່ຽວ ມາພາບ່າວແພງມາທ່ຽວເນາະທຸກຄົນເນາະ. ຂອບໃຈທຸກຄົນເນາະ ທີ່ວ່າມາຮັບຊົມເນາະ ຊ່ອງບ່າວແພງ ຢ່າລືມກົດໄລກົດແຊເນາະ ກົດຄອມເມັນໄດ້ເນາະ. ທີ່ວ່າໃນສະຖານທີ່ແຫ່ງນີ້ ທີ່ວ່າມີຫຼາຍຄົນທີ່ວ່າມາເຄີຍສຳຜັດແລ້ວບໍ່ ຫຼືວ່າຍັງ ກໍຄອມເມັນກັນໄດ້ເນາະ. ຫຼືວ່າມາທ່ຽວໃນປີນີ້ກໍອາດຈະບໍ່ຄືແຕ່ກ່ອນເນາະ ແຕ່ວ່າປີນີ້ເພິ່ນກໍຈະເຮັດ ທີ່ວ່າເປັນຕູ້ ເພິ່ນກໍຈະເຮັດວ່າງາມຄືເກົ່າທຸກຄົນເອີຍ. ມີການປັບປຸງຫຼາຍຢ່າງເນາະ. ໂອ້ໂຫ ສອງສາວຍ່າງໄວຂະໜາດເລີຍ. ບໍ່ມີແຟນທຸກຄົນ ໃນຊົນເຜົ່າມົ້ງເນາະ ແຕ່ກໍຍັງນ້ອຍຢູ່ ແຕ່ກໍເປັນຜູ້ແບບຜູ້ໃຫຍ່ແຫຼະ ຊົນເຜົ່າມົ້ງແບບນີ້ເນາະ. ແຕ່ເປັນສາວທີ່ວ່າໜ້າຮັກ ທີ່ວ່າງາມໆ ກຳລັງເປັນ ປັນແຊບເປັນສາວ. ກໍດີໃຈເນາະ ທີ່ວ່າເພິ່ນພາມາຊົມບັນຍາກາດ ຫຼືມາຈຸດທີ່ວ່າສູງໆ ທີ່ວ່າພາບ່າວແພງມາທ່ຽວເນາະ ຊົມທີ່ວ່າບໍລິເວນວິວທີ່ວ່າເປັນແບບພູຫົວໂລ້ນແບບນີ້ ກໍຈະເປັນທີ່ວ່ານິວຊີແລນເນາະ ທີ່ວ່າໄຊສົມບູນ ເປັນທົ່ງນາທີ່ວ່າຂຽວໆງາມໆ ປານທົ່ງຫຍ້າສະຫວັນນາເລີຍທຸກຄົນ ວ່າເປັນພູເຂົາວ່າລຽງລາຍກາຍ ຊັບຊ້ອນກັນໄປ.